From Laos. ຍິງລາວທັງງາມທັງເກັ່ງ. ລ່າສຸດ, ຍິງລາວອີກຄົນສາມາດເສັງຜ່ານ ແລະ ໄດ້ເຮັດວຽກໃນສາຍການບິນດັງລະດັບໂລກ ຄືນ້ອງຟ້າໃສ ຈິນນາລີ ນໍລະສິງ ຕິດທັອບ 20 Miss Grand International 2017 ດ້ວຍອາຍຸນ້ອຍທີ່ສຸດ, ຫຼັງຈາກທີ່ຄວ້າມົງກຸດ Miss Grand ລາວ 2017 ເປີດໃຈວ່າຈະໄດ້ມາບໍ່ງ່າຍເລີຍ, ເຂົ້າຮອບຕົກຮອບ, ດີໃຈ ແລະ ເສຍໃຈ ກ່ອນຈະສົມຫວັງໄດ້ເຂົ້າເຮັດວຽກກັບສາຍການບິນລະດັບໂລກຢ່າງ Emirates. ຟ້າໃສ ຈິນນາລີ ໂພສຜ່ານເຟສບຸກສ່ວນໂຕວ່າ ເກັບໄວ້ຫຼາຍເດືອນແລ້ວ, ເຂົາມີຫຍັງຈະບອກ, ກວ່າຈະໄດ້ມາບໍ່ງ່າຍເລີຍ, ເບື້ອງຫຼັງຄືສູ້ຊີວິດສຸດໆ ຮ່າໆ. ເປັນບ່ອນທຳອິດທີ່ສະໝັກວຽກຫຼັງຈາກຮຽນຈົບ, ແລ້ວກໍສະໝັກໄປເລື້ອຍໆ, ເຂົ້າຮອບຕົກຮອບ, ດີໃຈ ເສຍໃຈ, ກັບມາພັດທະນາຕົນເອງໃໝ່, ເດີນທາງໄປມາເພື່ອສຳພາດ. ທຸກຄັ້ງທີ່ສຳພາດແລ້ວກໍຈະຖ້າຮັບໂທລະສັບວ່າເຮົາຜ່ານບໍ່ ແລະ ແລ້ວຫຼັງຈາກສຳພາດມາຫຼາຍຮອບ, ໃນທີ່ສຸດກໍໄດ້ຮັບສາຍໂທລະສັບຈາກ +971 ແລ້ວວັນທີ່ສຳພາດຜ່ານຄືວັນຄ້າຍວັນເກີດຕົນເອງອີກ, ຖືວ່າເປັນຂອງຂວັນວັນເກີດອີກໜຶ່ງຊິ້ນທີ່ຍິ່ງໃຫຍ່ທີ່ສຸດ. ຂອບໃຈທຸກຄົນທີ່ຊັບພອດຕະຫຼອດເດີ້. ຂອບໃຈລຸ້ນເອື້ອຍລຸ້ນອ້າຍຄົນລາວທີ່ຜ່ານມາກ່ອນໜ້າເຮົາ, ເຖິງຕອນທີ່ສະໝັກເຮົາບໍ່ເຄີຍເຈີກັນ, ແຕ່ຍ້ອນມີຄົນເບີກທາງມາກ່ອນ ເປັນຕົວຢ່າງວ່ານີ້ມັນເປັນໄປໄດ້. ຢາກບອກວ່າຟ້າໃສບໍ່ແມ່ນຄົນດີມາແຕ່ໃສ, ເຮົາບໍ່ໄດ້ເພີເຟັກຫັ້ນນາ. ບາງທີເຮົາກໍຜິດພາດແດ່ຄືມະນຸດຄົນໜຶ່ງ, ແຕ່ກໍຫວັງວ່ານັບຈາກນີ້ຈະເຮັດໃຫ້ດີ, ເຮັດໃຫ້ເຕັມທີ່ ແລະ ຂໍໃຫ້ຕົນເອງມີຄວາມສຸກກັບສິ່ງທີ່ຢູ່ຂ້າງໜ້າໃນປັດຈຸບັນ. ຂໍກຳລັງໃຈຈາກໝູ່ໆ, ໃຫ້ຄົນບໍ່ເພີເຟັກ ຄົນໂກໂກະຄົນນີ້ແດ່ເດີ້. ສຸດທ້າຍ, ຂໍເປັນກຳລັງໃຈໃຫ້ທຸກຄົນທີ່ມີຄວາມຕັ້ງໃຈ, ບໍ່ວ່າຈະເປັນສາຍງານໃດ, ຢູ່ເຮັດໄດ້, ເຊື່ອອ້າຍ. ສຳລັບເສັ້ນທາງສູ່ເວທີປະກວດນາງງາມຂອງຟ້າໃສ ຈິນນາລີ ນໍລະສິງ ໜ້າສົນໃຈທີ່ສຸດໃນເສັ້ນທາງການຮຽນກັບການເຮັດວຽກເຂົ້າປະກວດ Miss Grand ລາວ 2017 ອາຍຸພຽງ 17 ປີ ກ່ອນຄວ້າມົງໄປຄອງ ແລະ ໄດ້ໄປແຂ່ງຂັນເວທີລະດັບໂລກດ້ວຍອາຍຸນ້ອຍທີ່ສຸດໃນກອງປະກວດ, ກ່ອນຈະສາມາດຜ່ານເຂົ້າຮອບ 20 ຄົນສຸດທ້າຍໃນເວທີລະດັບໂລກ ກໍຄື Miss Grand International 2017. ຫຼັງຈາກນັ້ນກໍເລີ່ມມີຊື່ສຽງໃນວົງການບັນເທີງລາວ, ຈົນລ່າສຸດປະກາດຂ່າວດີ ໄດ້ເປັນໜຶ່ງຄົນທີ່ເປັນພະນັກງານຈຸບິນໃນສາຍການ